ຊາບຊຶ້ງນ້ຳໃຈຄົນໄທ ພີ່ນ້ອງເອີຍ. ຈິດໃຈຄົນໄທນີ້ງົດງາມເຫຼືອເກີນພີ່ນ້ອງ, ບໍ່ວ່າເຈີບັນຫາອີ່ຫຍັງກໍຕາມພີ່ນ້ອງ, ຄົນໄທ ຫຼືວ່າປະຊາຊົນຄົນໄທ ພ້ອມຊ່ວຍເຫຼືອ, ບໍ່ປະບໍ່ຖິ້ມກັນ, ບໍ່ວ່າຈະເກີດຫຍັງຂຶ້ນກໍຕາມພີ່ນ້ອງເອີຍ. ນ້ຳໃຈຄົນໄທ 100 ເກີນ 100, ຊາບຊຶ້ງນ້ຳໃຈຄົນໄທພີ່ນ້ອງ. ກາບສະບາຍດີ ສະຫວັດດີຄັບຜົມ ພີ່ນ້ອງສູ່ຜູ້ສູ່ຄົນຄັບຜົມ. ມາພົບພໍ້ກັບວິນ ບ່າວລາວຄົນເກົ່າຄົນເດີມພີ່ນ້ອງ. ມື້ນີ້ກະບ່າວວິນມີແນວຊິມາເວົ້າໃຫ້ພີ່ນ້ອງຟັງ ພີ່ນ້ອງເອີຍ, ກະຄືແບບຊາບຊຶ້ງນ້ຳໃຈຄົນໄທນັ້ນເອງເນາະພີ່ນ້ອງ. ກະຄືເປັນຫຍັງເຮົາຕ້ອງຊາບຊຶ້ງນ້ຳໃຈຄົນໄທ? ກະຄືບ່າວວິນຊິເວົ້າໃຫ້ຟັງເນາະ, ກະຄືຄົນໄທຈິດໃຈງົດງາມເນາະ, ກະຄືມັກຊ່ອຍເຫຼືອ ບໍ່ປະບໍ່ຖິ້ມພີ່ນ້ອງຄົນໄທນຳກັນ ຫຼືວ່າປະເທດອື່ນກໍຢ່າ, ຖ້າຫາກວ່າເກີດຫຍັງຂຶ້ນ ຄົນໄທນີ້ພ້ອມຊ່ວຍເຫຼືອເນາະພີ່ນ້ອງ. ບໍ່ວ່ານ້ຳຖ້ວມ, ບໍ່ວ່າຄົນຍາກຈົນ, ບໍ່ວ່າແຕ່ຕຶກຖະຫຼົ່ມ ຫຼືວ່າແຜ່ນດິນໄຫວ, ເຈີຫຍັງກໍຢ່າເນາະພີ່ນ້ອງ, ຄົນໄທຊ່ອຍເຫຼືອເຕັມທີ່. ນ້ຳໃຈຂອງເພິ່ນນີ້ ໂອ້ຍ ພີ່ນ້ອງເອີຍ ງົດງາມເຫຼືອເກີນ ພີ່ນ້ອງເອີຍ. ຕ້ອງຍົກໃຫ້ພີ່ນ້ອງຊາວໄທ, ຕ້ອງຍົກໃຫ້ຄົນໄທເນາະພີ່ນ້ອງ, ນ້ຳໃຈເນາະພີ່ນ້ອງ. ບໍ່ມີປະເທດໃດແລ້ວພີ່ນ້ອງເອີຍ ທີ່ມີນ້ຳໃຈກວ່າຄົນໄທ, ບໍ່ມີແລ້ວ. ມີແຕ່ປະເທດໄທປະເທດດຽວເທົ່ານັ້ນ ທີ່ມັກຊ່ອຍເຫຼືອຄົນແບບວ່າເຕັມ 100 ບໍ່ຫວັງສິ່ງຕອບແທນເນາະພີ່ນ້ອງ. ກໍຄືແບບເຮັດດ້ວຍໃຈເນາະ, ຊ່ອຍເຫຼືອຫຍັງກໍຊ່ອຍເຫຼືອດ້ວຍໃຈພີ່ນ້ອງເອີຍ, ບໍ່ຫວັງສິ່ງຕອບແທນອີ່ຫຍັງທັງນັ້ນເນາະ. ເນາະພີ່ນ້ອງ, ມື້ນີ້ບ່າວວິນກໍມາເວົ້າໃຫ້ພີ່ນ້ອງຟັງເນາະ, ກໍຄືແບບຢາກມາເວົ້າຫັ້ນນະ, ແບບວ່າຢາກໃຫ້ພີ່ນ້ອງໄດ້ຟັງນຳກັນວ່າ ຄົນໄທ ປະເທດໄທນີ້ ຈິດໃຈເພິ່ນນັ້ນເປັນຈັ່ງໃດເນາະ. ຫຼາຍຄົນບໍ່ຮູ້, ບາງຄົນກໍອອກມາເວົ້າແບບນັ້ນແບບນີ້ເນາະພີ່ນ້ອງ. ບ່າວວິນກໍເລີຍແບບບໍ່ຢາກໃຫ້ພີ່ນ້ອງເວົ້າຫຍັງໄປນະ, ກໍຄືແບບຄົນໄທເຮົາກໍເຫັນຢູ່ແລ້ວ ຈິດໃຈຂອງເພິ່ນ ບໍ່ວ່າຈະເຈີເລື່ອງອີ່ຫຍັງກໍຢ່າ ເພິ່ນນັ້ນຊ່ອຍເຫຼືອເຕັມທີ່ນະພີ່ນ້ອງ. ພີ່ນ້ອງລອງຄິດເບິ່ງເນາະພີ່ນ້ອງ, ບໍ່ມີປະເທດໃດແລ້ວຊ່ອຍເຫຼືອເຮົາ. ຖ້າເຮົາເກີດຫຍັງຂຶ້ນກັບເຮົາ ກັບແຮງງານເຮົາ ກໍມີແຕ່ຄົນໄທຊ່ອຍເຫຼືອ. ຍົກເປັນຕົວຢ່າງ ວຽກງານເຮົາກໍໄດ້ຍ້ອນຄົນໄທນະພີ່ນ້ອງນະ. ນີ້ແຫຼະຈິດໃຈຂອງເພິ່ນ, ເພິ່ນດູແລແບບຢ່າງດີ ແບບຢ່າງສວຍງາມເນາະ, ກໍຄືແບບວ່າບໍ່ປະບໍ່ຖິ້ມກັນພີ່ນ້ອງ. ເວລາເຈັບໄຂ້ ເວລາເກີດໄພພິບັດເນາະ, ຄົນໄທນີ້ຊິມັກຊ່ອຍເຫຼືອດູແລເນາະພີ່ນ້ອງ, ບໍ່ຫວັງສິ່ງຕອບແທນອີ່ຫຍັງທັງນັ້ນ. ນີ້ແຫຼະພີ່ນ້ອງ, ພີ່ນ້ອງເຫັນບໍ່? ຕຶກຖະຫຼົ່ມທີ່ວາງວັນທີ 28 ນີ້ເນາະ, ເດືອນນີ້ເນາະພີ່ນ້ອງ, ກໍຄືຕອນນີ້ເພິ່ນກໍຍັງຄົ້ນຫາຢູ່ໃດ໋, ຄົ້ນຫາຜູ້ທີ່ວ່າຍັງບໍ່ທັນເຫັນເນາະ, ເພິ່ນກໍຍັງເຮັດວຽກຕະຫຼອດພີ່ນ້ອງເອີຍ. ກູ້ພອກກູ້ໄພ ຜູ້ໃຫຍ່ໃຈດີເພິ່ນກໍຫຼາຍພີ່ນ້ອງເອີຍ, ເຕັມຢູ່ໃນນັ້ນເນາະ. ກໍຄືແບບວ່າ ໂອ້ຍ ບ່າວວິນເຫັນຄລິບແລ້ວກໍນ້ຳຕາໄຫຼພີ່ນ້ອງເອີຍ, ແບບວ່າຊາບຊຶ້ງຫຼາຍນ້ຳໃຈຂອງເພິ່ນເນາະ. ກໍຄືແບບເກີດມາບໍ່ເຄີຍເຫັນນະພີ່ນ້ອງ. ເປັນຫຍັງເພິ່ນ ຖ້າຫາກວ່າປະເທດອື່ນນີ້ຫາບໍ່ເຫັນນີ້ ໄປແລ້ວເດ້ພີ່ນ້ອງ, ປ່ອຍໄປເລີຍເນາະ. ແຕ່ວ່າຄົນໄທນີ້ເພິ່ນບໍ່ຍອມໃດ໋, ເພິ່ນຕ້ອງຫາໃຫ້ຄົບອະເນາະພີ່ນ້ອງ. ອັນນີ້ແຫຼະ ບ່າວວິນເຖິງອອກມາເວົ້າວ່າຊາບຊຶ້ງນ້ຳໃຈຂອງເພິ່ນເນາະພີ່ນ້ອງ. ເກີດໄພພິບັດ ເກີດຫຍັງຂຶ້ນກໍຕາມ ຈິດໃຈຂອງເພິ່ນນີ້ງົດງາມເຫຼືອເກີນເນາະພີ່ນ້ອງ. ຕ້ອງຍົກໃຫ້ປະເທດໄທພີ່ນ້ອງເອີຍ, ພີ່ນ້ອງເອີຍເນາະພີ່ນ້ອງ. ຄັນເວົ້າແລ້ວ ໂອ້ຍ ເປັນຫຍັງບ່າວວິນຕ້ອງເວົ້າ ຕ້ອງຍ້ອງ? ກໍຄືບໍ່ໄດ້ຍ້ອງພີ່ນ້ອງ, ເວົ້າຈາກປາກ ເວົ້າຄວາມຈິງເນາະ. ຄົນໄທຮັບສິ່ງທີ່ມັນຖືກຕ້ອງພີ່ນ້ອງເນາະ. ຜູ້ໃດຊ່ອຍເຫຼືອເຮົາ ຜູ້ໃດມີພະຄຸນ ເຮົາກໍຕ້ອງຍອມຮັບພີ່ນ້ອງເອີຍເນາະ. ເຫັນບໍ່ພີ່ນ້ອງ ນັກຮ້ອງ ສິນລະປອກ ສິນລະປິນ ເຫັນບໍ່ ພວກດັງໆ ຢ່າງເຊັ່ນ ອ້າຍກ້ອງ ຫ້ວຍໄລ່ ຢ່າງອ້າຍເບິ້ນ ຫວ່າງແລ້ວນີ້ກໍວ່າ ມີດາລາຈາກປະເທດນອກເນາະ ມາ ບໍລິຈາກ ມາຊ່ອຍເຫຼືອ. ນີ້ແຫຼະພີ່ນ້ອງ ນ້ຳໃຈຂອງຄົນໄທ ເຮັດໃຫ້ຄົນຫຼາຍປະເທດ ຢາກມາ ຢາກຮູ້ຈັກກັບປະເທດໄທຫຼາຍຂຶ້ນ ກໍຄືຄົນໄທຈິດໃຈດີ ຄົນໄທນິໄສດີເນາະພີ່ນ້ອງ ມັກຊ່ອຍເຫຼືອ. ເວລາເພິ່ນເກີດຫຍັງຂຶ້ນ ກໍມີປະເທດນອກ ປະເທດຫຼາຍໆປະເທດມາຊ່ອຍເຫຼືອ ມາຫາປະເທດໄທ ກໍຄືແບບວ່າຢາກຜູກພັນ ຢາກເຮັດຄວາມຮູ້ຈັກກັບຄົນໄທຫຼາຍຂຶ້ນເນາະ ເພາະວ່າຄົນໄທນີ້ເພິ່ນຊິມັກຊ່ອຍເຫຼືອໄດ໋ພີ່ນ້ອງ. ອີ່ຫຼີພີ່ນ້ອງເອີຍ ເກີດຫຍັງຂຶ້ນກໍຢ່າ ມີແຕ່ຄົນໄທຊ່ອຍເຫຼືອພີ່ນ້ອງເອີຍ. ພີ່ນ້ອງລອງສັງເກດເບິ່ງໂລດເນາະພີ່ນ້ອງ. ບ່າວວິນເຫັນແລ້ວຈິດໃຈຂອງຄົນໄທນີ້. ບ່າວວິນຢູ່ປະເທດໄທນີ້ ບ່າວວິນບໍ່ເຄີຍຄິດເລີຍນະວ່າຄົນໄທບໍ່ດີ. ບ່າວວິນມີແຕ່ຊື່ນຊົມເພິ່ນໃດ໋ ອີ່ຫຼີພີ່ນ້ອງເນາະ. ກໍຄືແບບ ເຫັນບໍ່ນີ້ ເຈົ້າໜ້າທີ່ເຕັມພີ່ນ້ອງເອີຍ ຊ່ອຍເຫຼືອປະຊາຊົນ ບໍ່ວ່າຈະເຈີຫຍັງຂຶ້ນກໍຢ່າເນາະພີ່ນ້ອງ ເພິ່ນນີ້ຊ່ອຍເຫຼືອເຕັມທີ່ ກູ້ພອກກູ້ໄພກໍແບບເຕັມທີ່ພີ່ນ້ອງເອີຍ. ປາດໂທ້ ເພິ່ນນີ້ບໍ່ປະບໍ່ຖິ້ມກັນອີ່ຫຼີພີ່ນ້ອງເອີຍ ຊາບຊຶ້ງນ້ຳໃຈຂອງເພິ່ນແຮງພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ຖ້າຫາກວ່າບ້ານເຮົາມີແບບນີ້ ມີແບບໄທເນາະ ແບບວ່າຊ່ອຍເຫຼືອແບບນີ້ນະ ໂອ້ຍ ພີ່ນ້ອງເອີຍ ບ້ານເຮົາຄືຊິແບບໄປໄກຂະໜາດພີ່ນ້ອງເອີຍເນາະ ຄືຊິຢູ່ສຸກສະບາຍພີ່ນ້ອງເອີຍ. ເບິ່ງນີ້ພີ່ນ້ອງ ເບິ່ງເປັນຕົວຢ່າງພີ່ນ້ອງເອີຍ ບ້ານເພິ່ນເມືອງເພິ່ນ ນັບແຕ່ປະຊາຊົນຍັງຊ່ອຍເຫຼືອກັນນະ ອີ່ຫຼີ. ສິລະປິນ ພວກໂດໂລກ ດາລາ ຄົນດັງທັງຫຼາຍ ໂອ້ຍ ມາໃຫ້ກຳລັງໃຈກັນເຕັມຍົວໆ ພີ່ນ້ອງເອີຍ. ບ່າວວິນເຫັນແລ້ວກໍຊາບຊຶ້ງນ້ຳໃຈເພິ່ນຫຼາຍພີ່ນ້ອງເອີຍ. ປາດໂທ້ ເປັນໄປໄດ້ ໂອ້ ຈິດໃຈຂອງເພິ່ນນີ້ງາມຫຼາຍພີ່ນ້ອງເອີຍ. ສູ້ຕໍ່ໄປເນາະພີ່ນ້ອງເນາະ. ຈັ່ງໃດກໍບ່າວວິນເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງເດີ ພີ່ນ້ອງຄົນໄທເນາະ. ຈັ່ງໃດກໍສູ້ໆເນາະ ຈັ່ງໃດກໍຂໍໃຫ້ຜ່ານສິ່ງທີ່ມັນເຂົ້າມາ ໃຫ້ມັນຜ່ານໄປໃຫ້ໄດ້ເນາະພີ່ນ້ອງເນາະ. ນີ້ພີ່ນ້ອງຄິດເຫັນຈັ່ງໃດກັບທີ່ບ່າວວິນອອກມາເວົ້າໃຫ້ພີ່ນ້ອງຟັງເນາະ? ຖ້າຫາກວ່າພີ່ນ້ອງຄິດເຫັນຈັ່ງໃດກໍເມັ້ນເຂົ້າມາບອກແດ່ເດີພີ່ນ້ອງເດີ. ຖ້າຫາກວ່າບ່າວວິນເວົ້າຫຍັງຜິດພາດໄປ ບ່າວວິນກໍຕ້ອງກາບຂໍໂທດພີ່ນ້ອງຄົນໄທ ແລະ ພີ່ນ້ອງຄົນລາວເດີ ທີ່ອອກມາເວົ້າ ທີ່ອອກມາຊື່ນຊົມເພິ່ນເນາະ. ກໍຄືແບບເວົ້າຕົງໆແຫຼະ ຊາບຊຶ້ງນ້ຳໃຈຄົນໄທອີ່ຫຼີພີ່ນ້ອງເອີຍເນາະ. ເກີດມາບໍ່ເຄີຍເຫັນພີ່ນ້ອງເອີຍ ຄົນບໍ່ປະບໍ່ຖິ້ມປະຊາຊົນ ຫຼືວ່າບໍ່ປະບໍ່ຖິ້ມພີ່ນ້ອງຄືກັນ ຄົນລາວ ຄົນໄທຄືກັນເນາະ. ເກີດຫຍັງຂຶ້ນກໍຢ່າ ເພິ່ນນີ້ຊ່ອຍເຫຼືອແບບວ່າ ພັກຢູ່ໃນນັ້ນ ນອນຢູ່ໃນນັ້ນ ຊ່ອຍເຫຼືອເຕັມທີ່ອະເນາະພີ່ນ້ອງ ຈົນເຫັນຈົນຄົບອະເນາະ. ພີ່ນ້ອງ ບ່າວວິນກໍເປັນກຳລັງໃຈໃຫ້ເດີ. ສຳລັບຄລິບນີ້ກໍຝາກພີ່ຝາກນ້ອງກົດໄລກົດແຊ ແລ້ວກໍກົດຕິດຕາມ ກົດກະດິ່ງເປັນການແຈ້ງເຕືອນຊ່ອງວິນບ່າວລາວ ເພື່ອມີຄລິບໃໝ່ໆໃຫ້ພີ່ນ້ອງໄດ້ຮັບຟັງ ໃຫ້ເຫັນນຳກັນເນາະພີ່ນ້ອງເນາະ ທຸກເຊົ້າທຸກແລງ. ສຳລັບຄລິບນີ້ ບ່າວວິນກໍຂໍກາບຄຳວ່າສະບາຍດີພີ່ນ້ອງ ສະຫວັດດີຄັບ.